ອັບເດດມື້ທີສີ່ເນາະ ຫຼັງຈາກທີ່ວ່າປ່ຽນຫົວອາຫານ ມາເບິ່ງປະຕິກິລິຍາຊິເປັນຈັ່ງໃດ. ຜັກອັນນີ້ກໍຫຼາຍເນາະ ຊິຂະຫຍາຍອອກໃໝ່ ຊິເອົາໄປໄວ້ຢູ່ໜອງຍາວແດ່ ພໍໄດ້ມັນຊົນຮົ່ມ ເພາະວ່າຊ່ວງນີ້ກໍແດດໜັກຫຼາຍ. ໂຟກັສຢູ່ເວີຍເນາະ. ບັນຍາກາດດີພີ່ນ້ອງ ມັນຄ່ຳໆ. ໄປບໍ່ຕໍ່ໄປພີ່ນ້ອງ ຖືວ່າກິນດີເນາະ ບໍ່ຄືມື້ທຳອິດເນາະ. ໂອ້ ບໍ່ນີ້ນ້ຳບົກໄວຂະໜາດ ວານນີ້ເປີດໃສ່ບັກຫຼາຍມັນ ແຕ່ວ່າຜັກອັນນີ້ກໍເຕັມເລີຍເນາະ. ເຫັນບໍ່ພີ່ນ້ອງ ລັງກຸລຸກຸລຸ ແຕ່ຢູ່ນີ້ຊິໃຫຍ່ກວ່າຢູ່ຫັ້ນເນາະ. ຢູ່ນີ້ເປັນໄດ້ອາຍ. ຢູ່ຕຽງ ແຕ່ບໍ່ປາດຸກເຮົາ ບໍ່ນີ້ບໍ່ຢາກເດືອດປານໃດ ແຕ່ບໍ່ປາດຸກເຮົານີ້ເດືອດດີ. ເກືອຍາມໃດມ່ວນຍາມນັ້ນພີ່ນ້ອງ. ສວດໆ. ຄວາມສຸກທີ່ແທ້ຈິງ. ປ້ອນມືລົງມັນກໍແຫ້ງ. ປ້ອນ. ໃຫ້ເບິ່ງແບບໃກ້ໆ ພີ່ນ້ອງມັນ. ດຽວລວມກັນເລີຍນະ ຄົນດຽວເບິດ ຄົນດຽວເບິດ. ປາໝໍກິນດີເນາະ ແຕ່ປາໝໍນີ້ໜ້າຈະຖືກໃຈສຳລັບອາຫານປະເພດນີ້ ເພາະໂປຣຕີນເພິ່ນສູງ. ແນະນຳເດີພີ່ນ້ອງເດີ ສຳລັບປາໝໍ ເພາະວ່າມັນທົນດີ ມັນທົນຕໍ່ສະພາບແວດລ້ອມດີ. ຖ້າໃຜທີ່ລິເລີ່ມລ້ຽງ ແມ່ນເອົາປາໝໍມາລ້ຽງກ່ອນປາດຸກ. ຄັດລອງ ສຳລັບຂ້າພະເຈົ້ານີ້ຖືວ່າໂອເຄເນາະ. ຜົນຕອບຮັບສ່ຳນີ້ຖືວ່າພໍໃຈ. ບໍ່ຕ້ອງຫ່ວງເນາະວ່າປາໝໍຊິກິນບໍ່ທັນປາດຸກ ປາມາປາດຸກຊິບໍ່ທັນປາໝໍຊ້ຳ ເພາະປາໝໍມັນກໍໄວເດ. ໄປບໍ່ປານິນເຮົາຕໍ່. ສຳລັບມື້ນີ້ກໍເປັນຕາກ່ຽວເຂົ້າດີພີ່ນ້ອງ ມັນເຫງົາ ຫຼືເປັນບໍ່ທັນສວຍບໍ່ ແດດບໍ່ທັນອອກ. ບໍ່ປານິນເຮົາກໍ ຕົວນີ້ເນາະ ຄັບ ເພາະມື້ວານນີ້ມີປາຕຸຍຕົວໜຶ່ງ ເປັນປາປາກໂຕໃຫຍ່ມັນເນາະ. ກໍລອຍມາສະລໍແລ້ວ. ຖືວ່າຫຼັງຈາກທີ່ວ່າເຮົາປ່ຽນອາຫານມາເປັນເວລາ 4 ວັນເນາະ ຖືວ່າເພິ່ນປັບໂຕໄດ້ດີເນາະ ຖືວ່າເລີ່ມກິນແລ້ວ ບໍ່ຄືມື້ທຳອິດ. ສຳລັບມື້ທຳອິດແມ່ນບໍ່ຢາກກິນປານໃດ. ໄນພີ່ນ້ອງ ຫຼືວ່າປາທັບທິມເນາະ. ໃຫຍ່ກວ່າໝູ່ຢູ່ນີ້. ເຫັນຢູ່ເນາະ ນວນຈັນກໍ ຢ່າໄປໂຊນເບື້ອງນັ້ນເນາະ ເພາະຢ້ານມັນບໍ່ທົ່ວເຖິງ. ຖືວ່າກິນດີເນາະ ສຳລັບອາຫານປະເພດນີ້ ເພາະວ່າຫາກເຄີຍມາລອງເກືອ. ນີ້ຫຍັງ? ດຽວຊິສວຍຊິເປີດນ້ຳໃສ່ເນາະ ພໍໄດ້ມັນຖ່າຍນ້ຳເກົ່າອອກ ເປີດໃຫ້ມັນລົ້ນເລີຍ. ໂຕນ້ອຍໆກໍມີເນາະ. ສົງໄສມັນອອກລູກໃໝ່ ເປັນລູກປານິນ. ສ່ວນນັ້ນກໍເປັນຜັກຈອກ ເອົາມາໄວ້ມັນສົ້ນ ພໍໄດ້ສົ້ນຮົ່ມ ຊ່ວງແດດໆ. ຕົກແຕ່ງຄອງໃຫ້ມັນອີງຕາມທຳມະຊາດໃຫ້ມັນຫຼາຍທີ່ສຸດເນາະ. ພາມາເບິ່ງວິວພາບບັນຍາກາດຍາມເຊົ້າໆເນາະພີ່ນ້ອງ ຢູ່ບ້ານນາບ້ານສວນເຮົາ ຕາມວິຖີຊີວິດຄົນບ້ານນອກ. ສີຂຽວຕະການຕາດີພີ່ນ້ອງ ເຫັນແລ້ວສະບາຍຕາດີ. ນວນຈັນກໍຫຼາຍໂຕເຕີບເນາະ. ຖ້າໂຄງການສາມເຮົາແລ້ວ ເຮົາຊິເອົາມາປ່ອຍເພີ່ມອີກ ຄືໄດ້ເນາະ ຊິເອົາປາປາກກັບນວນຈັນມາລົງ ເພາະວ່າຊິພໍໄດ້ປູກຜັກບົ້ງແຄມໜອງໄວ້ ພໍໄດ້ໃຫ້ມັນແຫບ. ສຳລັບໂຕນ້ອຍໆ ຄືຊິແມ່ນລູກມັນເນາະ ອອກໃໝ່ ເພາະວ່າມັນມີປາເກົ່າແດ່ ປາເກົ່າເປັນປານິນແພເຮົາ. ສຳລັບນ້ຳເຮົາກໍຖືວ່າໃສດີຢູ່ເນາະ. ຢູ່ນີ້ກໍມີປາປາກກັບປາໄນໃຫຍ່ກວ່າໝູ່. ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບໃຈທີ່ຮັບຊົມຈົນຈົບ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ. ແລ້ວພົບພໍ້ກັນຄລິບຕໍ່ໄປພີ່ນ້ອງ. ສິນສະເໝີແລ້ວເຈີກັນ. ກິກະເສດຄົນລ້ຽງປາ.